ນັບຫຼາຍຮ້ອຍຊີວິດ ນັ້ນຄືງົວຄວາຍ ຕອນແລງເພິ່ນເລີ່ມເຂົ້າຄອກເຂົ້າແລ່ງເດີພີ່ນ້ອງເດີ ແຕ່ວ່າຍັງບໍ່ທັນມາໝົດທຸກຕົວເນາະ ຫຼັ່ງທະຍອຍ ທະຍອຍ ທະຍອຍກັນມາພີ່ນ້ອງເອີຍ ຕອນແລງໆ ເພິ່ນກໍມາປຸ້ມມາລຸມມານອນໃນນາເນາະ ນາຕີນບ້ານພີ່ນ້ອງເອີຍ ຫັ້ນເດ້ ປ້າເພິ່ນນັ່ງນັບງົວເພິ່ນຢູ່ຫັ້ນ ຈະແມ່ນເສດຖີງົວພີ່ນ້ອງເອີຍ ເສດຖີງົວຈະແມ່ນຫຼາຍໂຕ ເອົາແທ້ເອົາວ່າ ເພິ່ນນັບຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນັບແຕ່ເຊົ້າຮອດມື້ແລງ ນັບແຕ່ແລງຮອດມື້ເຊົ້າ ພີ່ນ້ອງເອີຍ ນັບບໍ່ຄົບບໍ່ຖ້ວນດອກ ຕ້ອງຫັ້ນແລ່ນພຸ້ນ ໂຕນີ້ແລ່ນພີ້ຢູ່ ນັບງົວ ນັບງົວ ສາເຫດເຮັດໃຫ້ເຂົ້າໃນນາພັນນີ້ ໃນນາທົ່ງນີ້ງາມ ພີ່ນ້ອງເອີຍ ໂດຍບໍ່ຕ້ອງເພິ່ງພາປຸ໋ຍເຄມີເນາະ ພີ່ນ້ອງເນາະ ລົດຕົ້ນທຶນ ໂອ້ຍ ຫັ້ນ ແຕ່ຂີ້ງົວ ສິ່ງເສດເຫຼືອງົວຫັ້ນກະຖະໜັດແລ້ວ ພີ່ນ້ອງເອີຍ ອັນດັ່ງພາບທີ່ເຫັນຕອນແລງ ພາບ ແລະ ບັນຍາກາດຕອນແລງ ທຳມະຊາດສົດໆ ພີ່ນ້ອງເອີຍ ຢູ່ບ້ານບ່າວກີນ້ອຍ ບ້ານນາພາເພີນເນາະ ພີ່ນ້ອງເນາະ. ເອົາ ບ້ານເຈົ້າກໍຄືຈັ່ງຊີ້ຢູ່ບໍ່ ພີ່ນ້ອງເອີຍ? ລ້ຽງຕາມທຳມະຊາດມັນໄດ໋ຫັ້ນ ມັນຫາກິນເຟືອງມັນຕອນແລງ ຕອນນັ້ນມັນກໍມາຄອກມາແລ່ງ ພີ່ນ້ອງເອີຍເນາະ. ຈະຂອງໃຜຂອງໃຜແຫຼະ ປົນເປກັນຢູ່ໃນຫັ້ນແຫຼ້ວ ບໍ່ໄດ້ມີຜູກ ບໍ່ໄດ້ມີມັດດອກພີ່ນ້ອງ ມັນໄປຕາມທຳມະຊາດ ມັນໄປຕາມທົ່ງພຸ້ນ ພຸ້ນ ພຸ້ນ ໄປໄກ ຕອນແລງໆ ມັນກໍໂງ່ໂຄ້ງຕາມມາ ກໍຍັງຄົບທຸກໆຕົວພີ່ນ້ອງເອີຍເນາະ. ສັງຄົມທາງບ້ານຂ້ອຍຍັງບໍ່ໄດ້ມີຕີນສັ້ນມືຍາວພີ່ນ້ອງເອີຍ ບໍ່ໄດ້ເປັນຫຍັງດອກ ປ່ອຍໄປຕາມທຳມະຊາດມັນ ຊິວ່າມີຄົນລັກຄົນຫັ້ນຄົນນີ້ກໍບໍ່ຄ່ອຍມີດອກພີ່ນ້ອງ ດົນໆ ມີແຕ່ມັນຕິດພະຍາດ ລົ້ມຫາຍຕາຍຈາກພີ່ນ້ອງ ຈະເປັນລັກສະນະແບບນັ້ນເດີ. ຊິເອົາໄປເບິ່ງໃກ້ໆ ພີ່ນ້ອງເອີຍ ໂຕນ້ອຍຫຼືໂຕໃຫຍ່ຈັກໂຕ ກໍຊິໄປນັບຊ່ອຍກັບປ້າກ່ອນ ເພິ່ນນັບງົວຢູ່ບັບໆໆຢູ່ພຸ້ນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຢູ່ເນາະ. ມື້ນີ້ອາກາດຄຶ້ມພີ່ນ້ອງເອີຍ ຝົນຊິຕົກຄຶ້ມໆແດ່ ພໍດີງົວ ເຮັດໃຫ້ງົວເຮົານີ້ບໍ່ຄ່ອຍມາ ປົກກະຕິແຫຼະຫຼາຍ ແຕ່ລະມື້ຫຼາຍຖະໜັດ ຫຼາຍແທ້ຫຼາຍວ່າພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າມື້ນີ້ອາກາດຄຶ້ມແຫຼະ ເພິ່ນຈະບໍ່ມາເນາະ ຝົນຊິຕົກ ເພິ່ນຈະຢູ່ທົ່ງພຸ້ນ ຢູ່ໄກພຸ້ນພີ່ນ້ອງເອີຍ. ແຕ່ລະມື້ນີ້ ໂອ້ຍ ປຸ້ມລຸມກັນຢູ່ນີ້ ເບິ່ງບໍ່ໄດ້ດອກພີ່ນ້ອງເອີຍ ເປັນກຳໆຢູ່. ແຕ່ວ່າມື້ນີ້ປະມານຢູ່ 50 60 ໂຕນີ້ແຫຼະ ຕາມເບິ່ງເນາະ. ເປັນງົວລາດ ງົວລາດ ງົວພັນພື້ນບ້ານເຮົາເດີພີ່ນ້ອງເດີ ງົວກະໂດນ ຕ້ອງປ້ອງແຕ່ງແປ້ງແດ່ ໂຕນ້ອຍໂຕໃຫຍ່ແດ່ເນາະ ບໍ່ແມ່ນມີງົວປະສົມພັນ ແນວພັນຫັ້ນນະພີ່ນ້ອງ. ງົວກະໂດນ ງົວພື້ນບ້ານເຮົານີ້ ຄັນເວົ້າເລື່ອງເນື້ອແລ້ວກໍສຸດຍອດໄດ໋ພີ່ນ້ອງເນາະ ເພາະວ່າຂອງພື້ນບ້ານເຮົານະ ບໍ່ໄດ້ຕົບແຕ່ງ ບໍ່ໄດ້ແຕ່ງແປງໃດໆທັງນັ້ນເນາະ ຂອງສົດໆໂລດພີ່ນ້ອງເອີຍ. ກິນກໍກິນເຟືອງກິນຫຍ້າທີ່ບໍ່ມີສານເຄມີ ກິນເຟືອງ ກິນຫຍ້າ ກິນໃບໄມ້. ຄັນເວົ້າເລື່ອງຊອຍຈຸກໍ ໂອ້ ສຸດຍອດແລ້ວ. ພາບບັນຍາກາດຕອນແລງ ແລະ ຍາມແລ້ງ ທົ່ງນາຂອງບ້ານ ເຂດບ້ານບ່າວກີນ້ອຍ ບ້ານນາພາເພີນ ພີ່ນ້ອງເອີຍ ກໍຈະເປັນລັກສະນະແບບນີ້ເດີ. ໂອ້ ກໍສວຍສົດງົດງາມ ພີ່ນ້ອງເອີຍ. ສຸດແສງຫູແສງຕາ ໂຈ່ງໂປ່ງ ບໍ່ມີລົດ ບໍ່ມີອາຍຄວັນ ບໍ່ມີສານເຄມີ ບໍ່ມີມົນລະພິດດອກ ພີ່ນ້ອງເອີຍ. ພຸ້ນ ຕາເວັນກໍລັບຟ້າສີແດງໆ ພີ່ນ້ອງເອີຍ ເພິ່ນກໍຈະລັບອຳລາຂອບຟ້າໄປແລ້ວ ຕົກລົງສູ່ພື້ນດິນເນາະ. ມື້ອື່ນມາອີກ ເພິ່ນກໍພະໂວຂຶ້ນມາອີກ ພີ່ນ້ອງເອີຍ. ກ່ຽວໄປໂງ່ມາ ວັນໜຶ່ງກໍ 24 ຊົ່ວໂມງ ທິດໜຶ່ງກໍມີ 7 ວັນ ພີ່ນ້ອງເອີຍ ກ່ຽວໄປໂງ່ມາຢູ່ໃນບ້ານນີ້ແຫຼະເນາະ. ນີ້ກໍງົວຄວາຍປ້າຍເຂົາ ຕຸ້ມລຸລຸ່ມ ພາບໃນບັນຍາກາດ ໂອ້ຍ ສວຍສົດງົດງາມ ພີ່ນ້ອງເອີຍ. ພຸ້ນ ປ້າເພິ່ນກໍນັ່ງນັບງົວເຈີນເທີນ ເພິ່ນມີຄວາມສຸກ. ໄຮ່ນາທົ່ງໃຫຍ່ເພິ່ນໃກ້ຕີນບ້ານ ພີ່ນ້ອງເອີຍເນາະ. ໂອ້ຍ ນາຕີນບ້ານນີ້ເອົາແທ້ເອົາວ່າໄດ໋ ພີ່ນ້ອງເອີຍ. ເຮັດໜ້ອຍໜຶ່ງກໍໄດ້ເຂົ້າ ປຸ໋ຍເຄມີບໍ່ຕ້ອງຖາມເຖິງດອກ ພີ່ນ້ອງ. ຝຸ່ນມັນໄຫຼມາແຕ່ຕີນບ້ານພຸ້ນກໍພໍແຮງແລ້ວ. ນີ້ໆໆ ຊິເອົາເບິ່ງພາບ ແລະ ບັນຍາກາດໃຫ້ພີ່ໃຫ້ນ້ອງເຮົາມາເບິ່ງ. ງົວນີ້ຫຼາຍເຈົ້າ ປົນແກມກັນຢູ່ນີ້. ກົງເກງກົງແກງ ພີ່ນ້ອງເອີຍ ແຂນກະໂລງກະເລງເນາະ. ໂອ້ຍ ຢ້ານກ້ອງ ຢ້ານກ້ອງ ພີ່ນ້ອງເອີຍ ຢ້ານກ້ອງ. ນັ້ນກໍຄືຄວາມສຸກຂອງບັນດາສັດໆ ພີ່ນ້ອງເອີຍ. ຂອງສັດສາວາສິ່ງເນາະ ແລ້ວກໍຂອງເຈົ້າຂອງ ຂອງເຈົ້າຂອງສັດ ເຫັນງົວຄວາຍໄປເຂົາຄົບໜ້າຄົບຕາ ອຸດົມສົມບູນພີ່ນ້ອງເອີຍ. ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນັ້ນນີ້ຄົບ ກໍມີແຮງ ມາເບິ່ງສັດສາວາສິ່ງທີ່ຕົວເອງລ້ຽງໄວ້ ງົວຄວາຍໄປເຂົາພີ່ນ້ອງເອີຍ. ສັດໃຫຍ່ກໍເປັນເສດຖະກິດໃຫຍ່ພີ່ນ້ອງ ຫັ້ນໆນີ້ໆ ກໍພໍໄດ້ແກ້ໄດ້ໄຂເນາະ. ກໍສະແດງຄວາມດີໃຈນຳຜູ້ເຈົ້າຂອງສັດ ຜູ້ເພິ່ນມີສັດພີ່ນ້ອງເອີຍ. ສຳລັບບ່າວກີນ້ອຍກໍ ໂອ້ຍ ກໍວ່ານຳຊິມີນຳເຂົາຈັກໂຕຈັກໃດເດີພີ່ນ້ອງເອີຍ ກໍຫຼຸດລອດໄປຊ້ຳເນາະ. ນີ້ກໍຂອງເພິ່ນ ບໍ່ແມ່ນຂອງບ່າວກີນ້ອຍດອກ ແຕ່ວ່າມານອນຢູ່ນາບ່າວກີນ້ອຍ. ກໍດີໃຈນຳເຈົ້າຂອງສັດເພິ່ນ ເພິ່ນກໍມານັບມາເບິ່ງຢູ່ ດົນໆເພິ່ນມາເບິ່ງເທື່ອໜຶ່ງ ບ່າວກີນ້ອຍກໍເບິ່ງແທນ ເອົາຫຍ້າເອົາຫຍັງ ນ້ຳມາໃນໃຫ້ກິນ ຄືໄລຍະຜ່ານມາຫັ້ນແຫຼະພີ່ນ້ອງເນາະ. ເອົາ ເລື່ອນມາກໍຢ່າລືມທັກທາຍສະບາຍດີ ສົ່ງກຳລັງແຮງໃຈ ໂດຍການກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ບ່າວກີນ້ອຍບ້ານນາພາເພີນ ຂໍຝາກໄວ້ໃນອ້ອມອົກອ້ອມໃຈອ້ອມກອດຂອງພໍ່ແມ່ພີ່ນ້ອງໝົດທຸກໝ່ອງທຸກບ່ອນ ບໍ່ວ່າຈະໃນປະເທດລາວ ແລະ ປະເທດໄທ ເພື່ອນມິດອ້ອມຂ້າງໃກ້ຄຽງ ກໍຂໍຂອບອົກຂອບໃຈ ຂໍເຂົ້າໄປກົດໄລ ກົດແຊ ກົດຕິດຕາມບ່າວກີນ້ອຍເດີ. ສຳລັບຄລິບນີ້ກໍມີພຽງສ່ຳນີ້ ບ່າວກີນ້ອຍຈະລາຜູ້ຊົມໄປກ່ອນ ເຈີກັບບ່າວກີນ້ອຍໃນຄລິບໜ້າ ສະບາຍດີ.